ຍນິໄສເພິ່ນນີ້ແລ້ວ ມັນມັກໄປນອນບຽດນອນເຟຍເມຍເຂົາ ເຊິ່ງນ້ອງໆແອດມິນເນຍ ເຂົາເປັນຜູ້ຍິງ ແລ້ວກະເຂົາກໍໜ້າຕາດີໄງ ເຂົາໜ້າຕາດີ ກະຊິວ່າຈັ່ງໃດລະ ບາງເທື່ອກະບໍ່ຮູ້ວ່າເຮັດດ້ວຍຄິດວ່າເປັນກັນເອງຫຼືເປົ່າ. ອັນຕະລາຍແບບນີ້ ກູ້ໄພລາວຄົນໜຶ່ງ ຍິງຂຸດຍິງເຈີວິລະກຳຢູ່ທາງໜ້າຖ້ຳ. ກູ້ໄພໄທໄດ້ອອກມາບອກແລ້ວວ່າສາເຫດຍ້ອນຫຍັງ ຈຶ່ງຖ່າຍຮູບຖ່າຍຄລິບຂອງກູ້ໄພລາວຄົນນີ້ເອົາໄວ້ ເພາະມັນເປັນແບບນີ້ນີ້ເອງ. ມັນບໍ່ເປັນຜົນດີຕໍ່ຜູ້ຍິງສາວກູ້ໄພໄທ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ ພີ່ນ້ອງປ້ອງປາຍທັງລາວ ແລະ ກະໄທ. ເຈດຕະນາການອອກມາເຮັດຄລິບນີ້ບໍ່ໄດ້ອອກມາ ແລະ ກະບໍ່ໄດ້ປັກປຳວ່າຄົນນັ້ນຜິດ ຄົນນີ້ຖືກ ແລະ ຂ້ອຍກໍບໍ່ໄດ້ເອີ່ຍຊື່ ບໍ່ໄດ້ເຈາະຈົງວ່າສິ່ງທີ່ພີ່ນ້ອງກູ້ໄພໄທເວົ້ານັ້ນ ມັນແມ່ນແທ້ຫຼືບໍ່ເນາະ. ຂ້ອຍກໍຍັງລໍຖ້າຟັງອີກມຸມມອງໜຶ່ງຈາກຄົນທີ່ຖືກເຂົາເຈົ້າກ່າວຫາເນາະ ທ່ານຜູ້ຊົມ FC ແຟນຄລັບ ອອກມາໄດ້ຕະຫຼອດເວລາ ອອກມາໂພສເຄື່ອນໄຫວໄດ້ ດຽວຂ້ອຍຈະເຮັດຄລິບໃຫ້. ແຕ່ວ່າກ່ອນຈະໄປຟັງຝ່າຍກົງກັນຂ້າມ ເຮົາໄປຟັງອັນນີ້ກ່ອນ ທ່ານຜູ້ຊົມ. ລ່າສຸດນີ້ມີຄົນສົນໃຈ ມີຄົນທັກຖາມມາເນາະ ວ່າເຫດການຢູ່ໜ້າຖ້ຳນັ້ນ ມັນເປັນແນວໃດ? ຄົນຢູ່ຫັ້ນເປັນຮ້ອຍຄົນ ເປັນຫຍັງຈຶ່ງໄປສະເພາະເຈາະຈົງຖ່າຍຮູບຂອງຄົນທີ່ຊື່ວ່າ QR ໄວ້ ຖ່າຍວິດີໂອຂອງຄົນທີ່ຊື່ວ່າ QR ໄວ້ ແຕ່ຄົນດຽວ ຄົນເປັນຮ້ອຍຄົນຢູ່ໃນຫັ້ນ ມັນຈະມີຄົນອື່ນໄດ້ບໍ່ທີ່ເປັນແບບນີ້ເນາະ? ເປັນຫຍັງກູ້ໄພພີ່ນ້ອງຊາວໄທຈຶ່ງຕັ້ງໃຈຈັບຜິດແຕ່ໝໍນີ້ເອົາໄວ້ເນາະ? ມີບາງຄົນກໍຕ້ອງຖາມແບບນີ້ແຫຼະເນາະ. ແຕ່ວ່າພວກເຈົ້າ ມັນມີເລື່ອງຕື້ນເລິກໜາບາງຫຼາຍກວ່ານັ້ນ. ເຮີ້ຍ ທຳອິດເຮົາກໍຄິດວ່າການທີ່ລາວກັກກູ້ໄພລາວທີມອື່ນບໍ່ໃຫ້ຂຶ້ນໄປຊ່ວຍກູ້ໄພໄທ ເຮົາກໍຄິດວ່າມັນລະຍຳເກີນໄປແລ້ວໃດ໋ ລະຍຳເກີນໄປແລ້ວ. ຊ້ຳບໍ່ໜຳນະ ຄົນເປັນວິນເປັນວຽນອອກຈາກຖ້ຳມານະ ນອນຢູ່ທາງຂ້າງຫັ້ນ ມັນກໍບໍ່ສົນໃຈ ມັນກໍຫຼິ້ນໂທລະສັບຢູ່ ຫຼິ້ນໂທລະສັບ ໝໍນັ້ນກໍນອນອ້ອຍໆໆຢູ່ ຈັກຊິເປັນຈັກຊິຕຸຍ. ອັນນັ້ນກໍວ່າໜັກໜ່ວງແລະ ສອງເລື່ອງນີ້ ມັນຍັງມີເລື່ອງອີກເລື່ອງໜຶ່ງໜັກໜ່ວງ ເຊິ່ງເປັນເລື່ອງອຸບາດ. ເອົາລະ ລາວອາດຈະບໍ່ມີເຈດຕະນາໃດໆກໍບໍ່ຮູ້ ເພາະວ່າທີມງານກູ້ໄພລາວໄທໜ່ວຍອື່ນ ເຂົາເຈົ້າມີພາລະໜ້າທີ່ເບິດ ແຕ່ງກັນ ກຸ່ມໜຶ່ງກໍລົງຖ້ຳກັບທີມງານໄທ ກຸ່ມໜຶ່ງກໍໄປຂຶ້ນພູເຂົາຊອກຫາປາກປ່ອງ ກຸ່ມໜຶ່ງກໍເປັນກຸ່ມທີ່ສຳລອງ ຕຽມຊ່ວຍເຫຼືອເອົາກູ້ໄພທີ່ເຂົ້າຖ້ຳຫັ້ນອອກມາ. ແລ້ວອີກກຸ່ມໜຶ່ງນັ້ນກໍຄືສອງສາວນັ້ນເປັນແອດມິນ ສອງສາວນັ້ນເປັນແອດມິນ ນັ່ງຄອຍຈົດບັນທຶກເລື່ອງເຫດການຕ່າງໆຢູ່ໜ້າຖ້ຳ. ແລ້ວບັງເອີນກູ້ໄພລາວເຮົາທ່ານໜຶ່ງ ເຊິ່ງໜ້າທີ່ຂອງລາວກໍບໍ່ຊັດເຈນ ຄືໜ້າທີ່ອີ່ຫຍັງ ບາງຄັ້ງກໍເຫັນລາວໄປນັ່ງຢູ່ທາງລຸ່ມ ບາງຄັ້ງກໍເຫັນໄປນັ່ງຢູ່ທາງລຸ່ມພຸ້ນໃດ໋ ຢູ່ນຳຄະນະກຳມະການ ຄະນະຫຍັງເກາະ ສູນບັນຊາການຊົ່ວຄາວ ບາງຄັ້ງກໍເຫັນປະສົມປົນເປກັນຢູ່ໜ້າຖ້ຳເນາະ. ກໍຄືຊິວ່າເພິ່ນເປັນຜູ້ປະສານງານຫັ້ນລະຕິ ອັນນີ້ກໍບໍ່ເຂົ້າໃຈຄືກັນເດີທຸກຄົນເນາະ. ແລ້ວບາດນີ້ ສອງສາວຢູ່ໜ້າຖ້ຳ ເຂົາກໍມີພາລະໜ້າທີ່ຂອງເຂົາ ທັງຈົດ ທັງແຕ້ມ ທັງຫຍັງຕ່າງໆ. ພຶດຕິກຳຂອງຄົນຄົນນີ້ກໍຄືວ່າ ມັກໄປນັ່ງບຽດສຽດ ນອນສຽດນອນສີ ບຽດເປັນພຶດຕິກຳທີ່ບໍ່ເໝາະສົມ. ແລ້ວພວກເຈົ້າຄິດເບິ່ງວ່າ ຄັນຖ້າພວກເຈົ້າເປັນຜູ້ຍິງ ແລະ ບາງຄົນກໍມີຊູ້ມີແຟນແລ້ວ ມີຜົວແລ້ວເນາະ ເຖິງແມ່ນວ່າໜ້າຕາສະສວຍ ອາຍຸອານາມກໍຄືວ່າຊິອ່ອນກະຢ່າ ແຕ່ວ່າໄປທຳໜ້າທີ່ນັ້ນ ຄົນທີ່ບໍ່ຮູ້ຈັກກັນ ຈະໄປນັ່ງນອນບຽດສຽດກັນ ມັນເປັນໄປໄດ້ຢູ່ຫວາ? ມັນເປັນເລື່ອງທີ່ເໝາະສົມບໍ່ ພວກເຈົ້າວ່າ? ອາດຈະບໍ່ເໝາະສົມເນາະ. ລາຍລະອຽດໃຫ້ໄປຟັງຄລິບນີ້ຈາກປາກອາຈານເກັ່ງກາດ ວ່າເພິ່ນວ່າຈັ່ງໃດ ເພິ່ນວ່າແທ້ບໍ່ ຟັງຈາກປາກເພິ່ນເລີຍເນາະ. ອາຈານ ເປັນຫຍັງເຂົາຄືຖ່າຍຄລິບເພິ່ນນັ້ນໄວ້ໃນຕອນທີ່ຄົນອື່ນກຳລັງເຮັດງານຢູ່? ເພິ່ນໃດ? ເພິ່ນ ເພິ່ນຕາບອະ ເພິ່ນຕາບ. ມັນກໍມີສອງເຫດຜົນ ມັນມີສອງເຫດຜົນ. ເຫດຜົນແລກເນີ້ຍ ຄືເຈົ້າໜ້າທີ່ທີ່ເຂົາຖ່າຍ ເຂົາເປັນເຈົ້າໜ້າທີ່ບັນທຶກຂໍ້ມູນ ເຂົາຈະຢູ່ປະຈຳທີ່ຢູ່ແລ້ວໃນການເລຄອດຂໍ້ມູນ ບັນທຶກຂໍ້ມູນຄົນຂຶ້ນຄົນລົງຖ້ຳ ແລ້ວກໍຄົນເຮັດງານ ຄົນເຮັດວຽກນະ. ຊຶ່ງເຂົາກໍຈະຕ້ອງມໍນິເຕີ ວົງຈອນປິດ ແລ້ວກໍພາບລວມທັງໝົດຢູ່ແລ້ວ. ແຕ່ເຫດຜົນທີສອງ ໂດຍນິໄສເພິ່ນນີ້ແລ້ວ ມັນມັກໄປນອນບຽດນອນເຟຍເມຍເຂົາ ຊຶ່ງນ້ອງໆແອດມິນເນຍເຂົາເປັນຜູ້ຍິງ ແລ້ວກໍເຂົາກໍໜ້າຕາດີໄງ ເຂົາໜ້າຕາດີ ກໍຊິວ່າຈັ່ງໃດລະ ບາງເທື່ອກໍບໍ່ຮູ້ວ່າເຮັດດ້ວຍຄິດວ່າເປັນກັນເອງຫຼືເປົ່າ ແຕ່ວ່າຫຼັກໆແລ້ວເມຍເຂົາບໍ່ໂອເຄແໝ ເມຍເຂົາບໍ່ໂອເຄ ແລ້ວໄປນັ່ງບຽດນອນບຽດເມຍເຂົາ ບໍ່ໃຫ້ກຽດເຂົາຫັ້ນລະ. ນັ້ນລະ ມັນກໍເລີຍເປັນເຫດຜົນໜຶ່ງທີ່ເຂົາຈະຕ້ອງຖ່າຍຄລິບໄວ້ ເພື່ອຫຍັງ? ໃຫ້ຜົວເຂົາເບິ່ງເປັນສັກຂີພະຍານວ່າ ບັກນີ້ມັນມາບຽດເມຍກູເດີ ຊີ້ນະ. ນີ້ລະເຫດຜົນຫຼັກໆເລີຍ ທີ່ຄລິບເຂົາຕ້ອງຖ່າຍອອກມາ ບໍ່ໄດ້ເປັນເຈດຕະນາກັ່ນແກ້ງຫຍັງດອກ. ມັນເປັນໂດຍອະນຸໄສ ຄົນໄທເອີ້ນວ່າອະນຸໄສ ເປັນຄຳທີ່ສຸພາບນະຄັບ ແຕ່ແປຄຳວ່າອະນຸໄສນີ້ໝາຍເຖິງສັນດານ ນີ້ສາລະ ຕົ້ນສາລະ. ໂອ້ ເປັນຈັ່ງໃດອາຈານຈິງລີ ອາຈານຕິງລີເພິ່ນວ່າຈັ່ງໃດ? ຖືວ່າຊັດເຈນເນາະ. ອັນນີ້ບໍ່ແມ່ນອອກມາເພື່ອປັກປຳເດ້ ຂ້ອຍອອກມາເພື່ອນຳສະເໜີຈາກທີມງານພີ່ນ້ອງກູ້ໄພໄທເພິ່ນອອກມາເວົ້າ. ຄັນຖ້າກໍລະນີຂ້ອຍຖາມແດ່ ຄົນຢູ່ໃນຫັ້ນເປັນຮ້ອຍ ບໍ່ເຫັນເຂົາໄປກ່າວຫາຜູ້ໃດ ບໍ່ເຫັນເຂົາໄປເວົ້າຜູ້ໃດເລີຍ ບໍ່ເຫັນເຂົາເວົ້າເຖິງໃຜເລີຍ ເຂົາເວົ້າເຖິງແຕ່ຄົນຄົນນີ້ພຽງຄົນດຽວ. ຄັນຖ້າຫາກວ່າພຶດຕິກຳບໍ່ເປັນໄປຕາມນັ້ນ ເຂົາກໍຄົງບໍ່ອອກມາເວົ້າ. ເຂົາເຕັມໃຈຕັ້ງໃຈມາຊ່ວຍຄົນຕິດຖ້ຳ ບໍ່ວ່າທີ່ເຂົາຊິເອົາໄປປັກປຳ ປັກປຳເພື່ອຢາກໃຫ້ມີກະແສ ມັນເປັນໄປບໍ່ໄດ້. ຄົນເປັນຮ້ອຍ ເປັນຫຍັງເຂົາຈຶ່ງເລືອກປັກປຳເຈົ້າ ທັງໆທີ່ເຈົ້າກໍເປັນໜຶ່ງໃນກູ້ໄພທີ່ມາເນາະ ເປັນກູ້ໄພທີມແລກໆທີ່ມາເຖິງນີ້. ຄັນວ່າພຶດຕິກຳເຈົ້າບໍ່ເປັນແບບນັ້ນ ເຂົາຄົງບໍ່ປັກປຳເຈົ້າ ເຂົາຄົງຈະໃຫ້ກຽດເຈົ້າຄືກູ້ໄພທີ່ມາຕາມຫຼັງເຈົ້າ. ກູ້ໄພລາວທີ່ມາຕາມຫຼັງມີສອງສາມທີມ ໄດ້ໄປນັ່ງຮ່ວມກຸ່ມກັນກັບກູ້ໄພໄທ ເວລາປະຊຸມດ່ວນ ເວລາປະຊຸມເລື່ອງສຳຄັນສຳຄັນຕ່າງໆ ຈະເຫັນກູ້ໄພທີມອື່ນໄປປະຊຸມນຳເຂົາ ຈະຖືກໃຫ້ກຽດ ຈະຖືກຍົກຍ້ອງ. ແຕ່ກັບເຈົ້າຈາກເດີມມາກ່ອນໝູ່ ລົດຖອຍລົງ ຖອຍລົງ ເຂົາໄລ່ໄປເປັນເດັກຫຼັງຫ້ອງ. ຍ້ອນພຶດຕິກຳຕ່າງໆເຫຼົ່ານີ້ຫຼືບໍ່ ສິ່ງທີ່ເຂົາເຈົ້າເວົ້າມານະທ່ານຜູ້ຊົມ? ອັນນີ້ຂ້ອຍກໍບໍ່ແນ່ໃຈ ຂ້ອຍບໍ່ຟັນທົງ ເພາະວ່າຂ້ອຍບໍ່ໄດ້ຢູ່ເຫດການ ແລະ ຂ້ອຍກໍບໍ່ແມ່ນທັງອາຈານຕິງລີ ຄືອາຈານຕິງລີລາວອອກມາເວົ້ານີ້ ຂ້ອຍກໍຢາກຈະເຊື່ອລາວ ເພາະວ່າລາວໜຶ່ງມາລາວເປັນຄູບາອາຈານ ລາວເຄີຍບວດມາກ່ອນ ແລ້ວຄິດເບິ່ງວ່າລາວຈະເອົາເຫດຜົນຫຍັງມາປັກປຳກູ້ໄພລາວຄົນນີ້ ຄັນຖ້າບໍ່ເປັນເລື່ອງຈິງ. ຄັນຖ້າບໍ່ເປັນເລື່ອງຈິງ ແລ້ວເປັນຫຍັງ ຄັນວ່າບໍ່ແມ່ນເລື່ອງຈິງແລ້ວ ຢູ່ບໍ່ຢູ່ຊິມາປັກປຳກູ້ໄພລາວຄົນນີ້ ໄປເລືອກປັກປຳຄົນອື່ນບໍ່ດີກວ່າບໍ່? ປະຊາຊົນຄົນຊາວບ້ານຕາດຳໆ ມັນຊິບໍ່ງ່າຍກວ່າບໍ່? ແບບນີ້ນະ. ສະຫຼຸບລວມແລ້ວກໍໃຫ້ພວກເຈົ້າຊັ່ງຊາເອົາ ຫຼາຍເລື່ອງຫຼາຍລາວ ຕັ້ງແຕ່ເລື່ອງກັກກູ້ໄພລາວບໍ່ໃຫ້ຂຶ້ນມາຊ່ວຍກັນຫັ້ນລະ ແລະ ຕັ້ງແຕ່ກັກຍັງບໍ່ພໍ ວ່າຊິເອົາຕຳຫຼວດມາຈັບກູ້ໄພລາວ ໄລ່ ໃຫ້ຕຳຫຼວດໄລ່ກູ້ໄພລາວກັບ ບໍ່ໃຫ້ຂຶ້ນເມືອຖ້ຳ. ສະເພາະໂຕນັ້ນມັນກະອຸບາດໜັກແລ້ວນະ. ໂອ້ ທ່ານຜູ້ຊົມ ແລ້ວຍັງມາເຈີເລື່ອງນີ້ອີກຕື່ມ. ແຕ່ວ່າເນາະ ຂ້ອຍກໍຍັງເປີດພື້ນທີ່ຢູ່ ຄັນຖ້າກໍລະນີວ່າລາວເຫັນ ລາວສາມາດອອກມາໂພສເຄື່ອນໄຫວໄດ້ ແກ້ຂ່າວໄດ້ ຍົກຕົວຢ່າງວ່າ ເລື່ອງກັກກູ້ໄພບໍ່ເປັນມູນຄວາມຈິງເດີ ເພາະເຫດນີ້ໆໆ ຈຶ່ງບໍ່ໃຫ້ເຂົາເຂົ້າໄປ ກໍວ່າຊີ້. ອັນເລື່ອງວ່າອັນນະ ໄປນອນບຽດສຽດກັບອັນນະ ເມຍເຂົາ ຜູ້ສາວເຂົານັ້ນ ມັນເປັນນີ້ໆໆເດີ ຍ້ອນວ່າສະໜິດສະໜົມກັນຫຼາຍວ່າຊີ້ ຮູ້ຈັກກັນມາ 100 ວັນ 1000 ປີແລ້ວ ມີໂອກາດໄດ້ມາຮ່ວມກັນ ກໍເລີຍໄປນອນບຽດສຽດກັນຈັກໜ້ອຍແດ່ ກໍວ່າ ຊິວ່າໄປກໍວ່າ ກໍສາມາດແກ້ຂ່າວໄດ້. ຂ້ອຍກໍຍິນດີທີ່ຈະມານຳສະເໜີອີກມຸມມອງໜຶ່ງ. ເຮົາເຮັດຂ່າວ ເຮົາເປັນຜູ້ຟັງທີ່ດີ ເຮົາຕ້ອງຟັງແບບສອງມຸມມອງກໍແລ້ວກັນເດີ FC ແຟນຄລັບທັງລາວ ແລະ ໄທກໍໄດ້ເນາະ. ເອົ້າ ກໍຂໍຝາກຝັງຄລິບນີ້ເອົາໄວ້ອີກຄລິບໜຶ່ງກໍແລ້ວກັນເດີທຸກຄົນ. ໃຜມີຄຳຄິດຄຳເຫັນແນວໃດຕໍ່ເຫດການນີ້ ຄອມເມັນມາຫຼາຍໆກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.